ພ້ອມນັ້ນບັນດາສະມາຊິກສະພາແຫ່ງຊາດຫຼາຍເຂດເລືອກຕັ້ງທີ່ເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ກໍໄດ້ລົງພົບປະຢ້ຽມຢາມ ແລະ ຊຸກຍູ້ການຜະລິດຂອງກຸ່ມບໍລິສັດໄຊຍະວົງ ແລະ ໂຮງງານອຸດສາຫະກຳໂຕໂຢລາວ ຈຳກັດຜູ້ດຽວ. ທ້າຍເດືອນພະຈິກທີ່ຜ່ານມາ, ບັນດາສະມາຊິກສະພາແຫ່ງຊາດຈາກເຂດເລືອກຕັ້ງທີ 15 ແຂວງຈຳປາສັກ, ເຂດເລືອກຕັ້ງທີ 18 ແຂວງໄຊສົມບູນ, ເຂດ 6 ແຂວງຫຼວງພະບາງ, ເຂດ 7 ແຂວງໄຊຍະບູລີ ພ້ອມພາກສ່ວນທີ່ກ່ຽວຂ້ອງ ໄດ້ລົງພົບປະຢ້ຽມຢາມ, ແລກປ່ຽນ, ຖອດຖອນບົດຮຽນ ພ້ອມທັງຊຸກຍູ້ຂະບວນການຜະລິດຂອງໂຮງງານອຸດສາຫະກຳໂຕໂຢລາວ ຈຳກັດຜູ້ດຽວ ຢູ່ຫຼັກ 18 ບ້ານໂພຄຳ ເມືອງໄຊທານີ ນະຄອນຫຼວງວຽງຈັນ. ນຳພາຄະນະໂດຍທ່ານນາງ ປິງຄຳ ລາຊະສິມມາ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ, ທັງເປັນຮອງປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ພ້ອມຄະນະ. ໂດຍການຕ້ອນຮັບຂອງທ່ານ ລັງກອນ ໄຊຍະວົງ ປະທານກຸ່ມບໍລິສັດໄຊຍະວົງ ແລະ ຜູ້ອຳນວຍການໂຮງງານອຸດສາຫະກຳໂຕໂຢລາວ ຈຳກັດ. ທ່ານ ລັງກອນ ໄຊຍະວົງ ປະທານບໍລິສັດ ໄດ້ໃຫ້ຮູ້ວ່າ ກຸ່ມບໍລິສັດໄຊຍະວົງສ້າງຂຶ້ນໃນປີ 2001 ເປັນໜຶ່ງໃນບໍລິສັດທີ່ມີຊື່ສຽງໃນການສັງລວມເອົາວັດຖຸອຸປະກອນທໍ່ໂຕໂຢ, ທໍ່ນ້ຳທີ່ໄດ້ມາດຕະຖານສາກົນ ISO 9001 ເພື່ອຕອບສະໜອງຄວາມຕ້ອງການວັດສະດຸກໍ່ສ້າງ ລະບົບນ້ຳໃນລາຄາທີ່ເໝາະສົມກັບເສດຖະກິດຂອງລາວ, ອີງໃສ່ທ່າແຮງທີ່ມີຢູ່ ເພື່ອຂັບເຄື່ອນປະເທດໃຫ້ກາຍເປັນປະເທດອຸດສາຫະກຳທີ່ທັນສະໄໝເທື່ອລະກ້າວ. ນອກຈາກນີ້, ທາງໂຮງງານຍັງໄດ້ຜະລິດ ແລະ ຈຳໜ່າຍທໍ່ນ້ຳຄົບວົງຈອນເຊັ່ນ ທໍ່ PVC, ທໍ່ HDPE, ທໍ່ PPR ແລະ ອື່ນໆ ເພື່ອຮັບໃຊ້ໃນຂະແໜງນ້ຳປະປາ, ໂດຍມີເປົ້າໝາຍເພື່ອກ້າວໄປຫາລະບົບນ້ຳປະປາທີ່ປອດໄພ ແລະ ພັດທະນາແບບຍືນຍົງ. ປັດຈຸບັນມີຕົວແທນ 100 ກວ່າຮ້ານທົ່ວປະເທດ. ປັດຈຸບັນກຳລັງການຜະລິດຂອງເຄື່ອງຈັກໂຮງງານແມ່ນ 26,000 ໂຕນ. ພ້ອມນີ້, ທາງໂຮງງານຍັງສາມາດຜະລິດທໍ່ຂະໜາດໃຫຍ່ທັນສະໄໝກວ່າເກົ່າ, ໂດຍຈະນຳໃຊ້ຢ່າງເປັນທາງການໃນວັນທີ 20 ທັນວາທີ່ຈະມາເຖິງນີ້. ຖືວ່າໂຮງງານນີ້ກໍເປັນໂຮງງານໜຶ່ງທີ່ແມ່ນຄົນລາວເປັນຜູ້ລົງທຶນເນາະ, ນັກທຸລະກິດລາວ ແລະ ກໍສາມາດສ້າງໂຮງງານທີ່ໄດ້ມາດຕະຖານສາກົນ, ຊຶ່ງເພິ່ນໄດ້ໃນປີ 2018 ນີ້ເນາະ ມາດຕະຖານສາກົນ ແລະ ກໍສາມາດຜະລິດເຄື່ອງຮັບໃຊ້ຢູ່ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນທໍ່ຢາງ ແລະ ກໍເຄື່ອງສຳລັບນ້ຳປະປາຕ່າງໆ. ໃນໂອກາດນີ້, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບໍລິສັດທີ່ໄດ້ຕັ້ງໜ້າໃນການຜະລິດທໍ່ນ້ຳທີ່ມີຄຸນນະພາບ, ສະໜອງໃຫ້ກັບລູກຄ້າໄດ້ຢ່າງພຽງພໍ ແລະ ເອົາໃຈໃສ່ຍົກສູງຄຸນນະພາບໃນການຜະລິດ. ພ້ອມທັງສະເໜີໃຫ້ພາກສ່ວນທີ່ກ່ຽວຂ້ອງເບິ່ງຄືນນະໂຍບາຍກ່ຽວກັບການນຳເຂົ້າວັດຖຸດິບສຳລັບການຜະລິດພາຍໃນ ເພື່ອສົ່ງເສີມການຜະລິດ ແລະ ຮັບຮອງມາດຕະຖານທໍ່ນ້ຳໂຕໂຢ. ສ່ວນທຶນດອກເບ້ຍຕ່ຳທີ່ທາງບໍລິສັດສະເໜີ ແມ່ນໃຫ້ພາກສ່ວນທີ່ກ່ຽວຂ້ອງຄົ້ນຄວ້າຮ່ວມກັບລະບົບທະນາຄານ. ພ້ອມນັ້ນ, ຍັງໄດ້ເນັ້ນໃຫ້ທາງບໍລິສັດສືບຕໍ່ເອົາໃຈໃສ່ຕໍ່ການຜະລິດໃຫ້ມີຄຸນນະພາບ, ສະອາດ, ປອດໄພ ເພື່ອຮັບປະກັນໃຫ້ແກ່ຜູ້ຊົມໃຊ້ ໃຫ້ມີຄວາມເຊື່ອໝັ້ນຕໍ່ຜະລິດຕະພັນຂອງຄົນລາວຫຼາຍຂຶ້ນ.